ສານປັກເກົ້າຜົມ ຫຼືວ່າໄມ້ປັກປິ່ນເກົ້າ ສຳລັບໃສ່ເກົ້າຜົມເນາະ. ອັນນີ້ເຮົາເອົາຕອກມາລຽງກັນແບບນີ້ເນາະ. ຕອກນີ້ຈະແມ່ນຕອກນ້ອຍ ເຮົາບໍ່ໄດ້ເສັ້ນໃຫຍ່ເສັ້ນນ້ອຍ ເອົາມາລຽງກັນປະມານ 8 ເສັ້ນເນາະ 8 ເສັ້ນກໍໄດ້ 8 ເສັ້ນ 9 ເສັ້ນ ລຽງກັນໄດ້ປະມານນີ້ແລ້ວເຮົາກໍສານ. ສານເປັນລາຍຂັດ ສານແບບງ່າຍ ສານງ່າຍໆ ຂຶ້ນໜຶ່ງລົງໜຶ່ງ ສານລາຍຂັດທຳມະດາ. ສານເຂົ້າໄປແບບນີ້. ອັນນີ້ໃຫ້ເບິ່ງຊ້າໆເລີຍເນາະ. ຜູ້ຕ້ອງການເຮັດ ຜູ້ຕ້ອງການຢາກເຮັດທົດລອງເບິ່ງກໍເຮັດໄດ້ເລີຍ. ມັນບໍ່ໄດ້ຍາກພໍປານໃດເນາະ. ເຮົາຕອກປະມານ 10 ປາຍເສັ້ນນີ້ ແລ້ວກໍມາສານແບບນີ້ ສານເປັນລາຍຂັດນີ້ສານງ່າຍແລ້ວພີ່ນ້ອງ. ຈັດແປງໃຫ້ມັນເປັນຕາ ບໍ່ຫ່າງປານໃດເນາະ ຕາມັນເປັນຕາ ເປັນຫວ່າງຕາມັນ ແຕ່ວ່າຕາມັນຖີ່. ຈັດເຂົ້າປະມານນີ້. ຕອກເຮົາຕ້ອງເຫຼົາໃຫ້ມັນອ່ອນເນາະ ຖ້າຕອກແຂງນີ້ເຮົາຊິສານບໍ່ເຂົ້າ ເຮົາຈັດບໍ່ເຂົ້າ ເພາະວ່າລາຍຂັດນີ້ມັນແຂງເນາະ ມັນຈັດບໍ່ຢາກເຂົ້າ. ແຕ່ນີ້ເຮົາກໍບໍ່ໄດ້ຈັດເຂົ້າຈຳເນາະ ເຮົາຈົ່ງເປັນຊ່ອງວ່າງໄວ້ຢູ່ ຈົ່ງເປັນຊ່ອງວ່າງໄວ້ໜ້ອຍໜຶ່ງ ມັນເປັນຕາຖີ່ໆ. ນີ້ສານເຂົ້າອີກຈັກໜ້ອຍກໍພໍ. ຖ້າຕອກມັນໄຫຼອອກເນາະ ເຮົາຕ້ອງໃສ່ນ້ຳ. ນີ້ໄດ້ປະມານນີ້ ແລ້ວເຮົາມາກົດເສັ້ນຕອກນີ້ ເຮັດໃຫ້ມັນສະຫຼຽງໜ້ອຍໜຶ່ງ. ເຮົາໃສ່ນ້ຳໃຫ້ຕອກມັນອ່ອນເນາະ ໃຫ້ຕອກມັນຢູ່ຕົວ ມັນຈະບໍ່ຂືນບໍ່ຄາຍເນາະ. ເຮົາກົດໃຫ້ມັນສະຫຼຽງໜ້ອຍໜຶ່ງ. ເຮົາເອົາຜ້າເທັບມາພັນໄວ້ ພັນໄວ້ຊົ່ວຄາວ. ເຮົາຍັງຈະໄດ້ຈັດລຽງເສັ້ນຕອກອີກເທື່ອໜຶ່ງ. ເອົາເທັບກາວມາພັນໄວ້ແບບນີ້. ທຳມະດາເຮົາບໍ່ພັນແໜ້ນ ບໍ່ພັນແໜ້ນກໍໄດ້ເນາະ. ເຮົາຕ້ອງໄດ້ຈັດລຽງເສັ້ນຕອກອີກເທື່ອໜຶ່ງ ໃຫ້ມັນເປັນລະບຽບ. ຖ້າມັນໂຄມກັນຢູ່ປະມານນີ້ ມັນກໍສານບໍ່ງາມເນາະ. ເຮົາຕ້ອງໄດ້ຈັດລຽງເສັ້ນຕອກອີກເທື່ອໜຶ່ງ. ນີ້ຫຼັງຈາກເຮົາຈັດລຽງແລ້ວເນາະ ຈະໄດ້ປະມານນີ້. ລຽງເສັ້ນຕອກແລ້ວຈະໄດ້ປະມານນີ້. ຫຼັງຈາກນີ້ເຮົາກໍສານເລີຍ. ກົດເຂົ້າກັນ ສອດເຂົ້າແບບນີ້ພີ່ນ້ອງ. ສານງ່າຍໆ ລັກສະນະເຮົາຜູກເຊືອກ ສອດເຂົ້າໄປເລີຍ. ຝັ່ງນີ້ກໍເຮັດຄືກັນ. ໃຫ້ດຶງເຂົ້າເນາະ ຈັດເຂົ້າ ດຶງເຂົ້າ ໃຫ້ມັນນ້ອຍເນາະ ໃຫ້ມັນກອມ ໃຫ້ມັນນ້ອຍເຂົ້າ. ບັດນີ້ເຮົາກໍກັບມາສອດຟາກນີ້ ສອດລົງຕາມຫວ່າງນີ້ເນາະ ສອດລົງຕາມຫວ່າງຕາມຮູມັນນີ້. ຖ້າມັນບໍ່ກະຊັບ ເຮົາກໍດຶງໃໝ່ ແປງໃໝ່ອີກ ດຶງໃໝ່ ແປງໃໝ່. ຫຼັງຈາກນີ້ເຮົາກໍສອດເຂົ້າຫວ່າງນີ້ ສອດເຂົ້າຫວ່າງນີ້. ເສັ້ນຕອກມັນໂຄມກັນ ເຮົາຖອດອອກເນາະ ເອົາມາຈັດໃໝ່. ຫວ່າງນີ້ເຮົາກໍສຽບລົງໄປ. ສຽບລົງໄປ ເຮົາກໍຈັດແປງໄປນຳ. ຝັ່ງນີ້ກໍເຮັດຄືກັນ ສຽບລົງໄປຫວ່າງນີ້. ຕອກມັນມີເສັ້ນສັ້ນເສັ້ນຍາວ ເຮົາກໍເຮັດຍາກໜ້ອຍໜຶ່ງ. ເຮົາສຽບເຂົ້າໄປແລ້ວເຮົາກໍຈັດແປງ. ສານແບບນີ້ຖືວ່າເຮັດງ່າຍ ມັນບໍ່ມີຫຼາຍຂັ້ນຕອນ ມັນບໍ່ມີຫຼາຍຂັ້ນຕອນເນາະ ມີແຕ່ສານເປັນຫຼາຍຂັ້ນ ແລ້ວກໍມາສອດເຂົ້າແບບນີ້ຊື່ໆ. ຖືວ່າຜູ້ໃດກໍເຮັດໄດ້ພີ່ນ້ອງ ສົນໃຈເຮັດ ເຮັດເປັນເລີຍ. ບັດນີ້ເຮົາຕ້ອງໄດ້ທາກາວເນາະ ໃຊ້ກາວຕິດໄມ້ ກາວທາໄມ້ໃຫ້ມັນ ທາກາວ ຈັກໜ້ອຍມັນກໍແຫ້ງຕິດດີ. ທາຕາມຫວ່າງທີ່ວ່າໄມ້ມັນຊິດກັນນະ ມັນຕອກມັນຊິດກັນ. ໃສ່ກາວທາ ມັນຈະໄດ້ຄວາມແໜ້ນໜາ. ໄດ້ປະມານນີ້ພີ່ນ້ອງ ໃສ່ກາວໄວ້ແບບນີ້ແລ້ວ ເຮົາກໍມາຕັດສົ້ນມັນອອກ. ປະມານນີ້ຖືວ່າຕັດສົ້ນມັນອອກແລ້ວກໍໄດ້ເລື່ອງແລ້ວ. ຕັດໃຫ້ມັນພຽງກັນເນາະ ໃຫ້ມັນຈຳເສັ້ນຕອກທີ່ເຮົາໄປນັ້ນ. ຕັດປະມານນີ້ກໍໄດ້ແລ້ວ. ຕັດໃຫ້ມັນຈຳ ບໍ່ໃຫ້ມີສ່ວນໂຜ່ອອກມາ ຕັດໃຫ້ມັນຈຳເລີຍ. ນີ້ກໍຊິໄດ້ປະມານນີ້ເນາະ. ເອົາເກັບກວາດໜ້ອຍໜຶ່ງ ອະນາໄມທາງພື້ນມັນນີ້ ຈະໄດ້ປັກປິ່ນເກົ່າເນາະ ຫຼືປັກເກົ່າໂຄມ ນີ້ເນາະ. ເວລາໃສ່ໂຄມ ຜົມເປຍເນາະ ຜູ້ຍິງເຂົາເຈົ້າມັກໃຊ້ອັນນີ້ ຜູ້ຍິງຜົມຍາວມັກໃຊ້ອັນນີ້. ໃສ່ຜົມແລ້ວກໍສອດໄມ້ນີ້ເຂົ້າໄປແບບນີ້ ຂັດໄວ້. ໄດ້ປະມານນີ້ພີ່ນ້ອງ ອັນນີ້ຖືວ່າສຳເລັດ.